ແລ້ວ ເອົາຈັບດີໆເດີ. ໂອເຄ ໄປ. ກໍມີກຳລັງໃຈໜ້ອຍໜຶ່ງວ່າມີຢາມີຢອກເລີຍ. ແຕ່ກີ້ໄປຢູ່ມີແຕ່ນັ່ງເປົ່າຊື່ໆ ໂອ້ ນັ່ງໄຫ້ຜູ້ດຽວແຫຼະ ຄິດອອກ ຄິດບໍ່ອອກແຫຼະ ຈັກຊິເອົາຫຍັງມາຊື້ ເຮັດຫຍັງບໍ່ມີ. ແລ້ວລາວກໍຊິດີໃຈຂຶ້ນຫຼາຍເຕີບຢູ່ດອກເນາະ. ໂດຍ ສະພາບຈິດໃຈ ໂອ້ ດີໃຈແຫຼະ ເພາະວ່າໄປຫາໝໍມາແລ້ວກະ ຕອນນີ້ມາຮອດບ້ານເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ. ໃຊ້ເວລາເດີນທາງກໍປະມານ 20 ນາທີນີ້ແຫຼະພີ່ນ້ອງເນາະ. ນີ້ກໍຄ່ອຍໄປຄ່ອຍມາ ຄ່ອຍມາຄ່ອຍໄປເນາະ. ຕອນນີ້ເວລາເກືອບ 7 ໂມງເຄິ່ງພີ່ນ້ອງເອີຍເນາະ. ກໍຖືວ່າໄກເຕີບຢູ່ເນາະ. ໂອ້ ເອົາ ຕອນທີແລກວ່າຊິໄດ້ນອນ ບໍ່ໄດ້ນອນຊ້ຳພີ່ນ້ອງເອີຍເນາະ. ທາງນ້ອງເພິ່ນບໍ່ຢູ່ ບໍ່ເປັນຫຍັງເນາະ. ໄປ ດຽວເຮົາລົງໄປເບິ່ງນຳກັນພີ່ນ້ອງເອີຍ. ມືດແດ່ເດີພີ່ນ້ອງເດີ. ເຮັດ ອ້າວ ເດີ ເບິ່ງເດີ ບໍ່ມີໂຄມບໍ່ອ້າຍ? ເອົາ ເອົາ ຍຽງໂຄມລູກ ນີ້ລະ ຍຽງໂຄມ ອັນ ໂດຍ ອ້າຍເຈົ້າໄປຂຶ້ນໃຕ້ໄຟຢູ່ເທິງເຮືອນກ່ອນໄປ. ເອົາໄປອາກາດຄືດອກ ມັນຈັ່ງແຈ້ງນະ. ຢ່າພ້າວ ຢ່າພ້າວ ລົງມາແປັບໜຶ່ງ ໃຕ້ໄຟກ່ອນ ມັນມືດແຮງ. ຂຶ້ນໄປໃຕ້ໄຟກ່ອນ. ເຮົາກໍກຳລັງເມືອດຽວນີ້ແຕ່ໂຮງໝໍ. ຍິນທາງເວລານີ້ເພິ່ນເວົ້າຢູ່ ພາໃຜໄປກໍຈະເວົ້ານະ. ໄຄແລ້ວບໍ່? ຮະ? ໄຄແລ້ວບໍ່ຄົນປ່ວຍນະ? ອັນນີ້ຫຼານເຮົານີ້ອີກ. ອັນນັ້ນແຫຼະວ່າໄຄແລ້ວບໍ່? ເຈົ້ານ້ອຍນັ້ນເປັນຜູ້ບ່າວແລ້ວ. ມັນເປັນຫຍັງກີ້? ເປັນພະຍາດໝາກແດກ. ພະຍາດໝາກແດງ ຕົ້ມລາຍນີ້. ອາກາດຮ້ອນ. ຮ້ອນ ມັນຮາກຕະຫຼອດເລີຍ. ອາກາດປ່ຽນແປງ ນ້ອຍໆ ນ້ອຍໆ ນັ້ນ ຕຸ່ມໝາກແດງ. ຕຸ່ມໝາກແດງນັ້ນ ເນາະ ຮ້ອນອາກາດນັ້ນເອີຍ. ອາກາດຮ້ອນ. ເນາະ ເອົາລົງມາເອີຍ ເອົາລູກມາ ຄ່ອຍໆ ຄ່ອຍໆ ເລີຍ ເອົາມາຂຶ້ນບ່າຫຼັງຄືເກົ່າຫັ້ນແຫຼະ. ໃຊ້ໄດ້ບໍ່? ໄດ້ແລ້ວ. ເອົາລົງມາເອີຍ ເຈົ້າລົງມາ. ເອົາຈັບດີໆເດີ. ໂອເຄ ໄປ. ບັນໄດກໍເປັນຕາຮັກແທ້ເນາະ. ໄປເບິ່ງເດີ ຂຶ້ນໄປເທິງກ່ອນ. ມາຕະຫຼອດ ແຕ່ດອກ. ເອົາ ລືມຊື້ນ້ຳຊື້ໃນມາໃຫ້ລາວເນາະ. ພຸ້ນລະ ທາງເບິ່ງມື້ອື່ນພຸ້ນລະ. ໂດຍ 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 ໂອ້ຍ ເອົາ ນັ່ງລົງກ່ອນກໍໄດ້ອ້າຍເຈົ້າ. ພຸ້ນລະ ນັ່ງນຳກັນພຸ້ນລະ ໄປ. ເອົາ ໃຫ້ລູກເຈົ້າຫັນໜ້າມາພີ້. ມີອັນຫຼອກດຽວນີ້ບໍ່? ໂດຍ. ເອົາ ມັນຢາກມືດນະ ຫັນໜ້າມາພີ້ກ່ອນ. ເປັນຈັ່ງໃດຄືມີແຕ່ຢາກໄຫ້ແທ້ນີ້ຮະ? ຂ້ອຍຊ່ອຍເຈົ້າລະມີແຕ່ຢາກໄຫ້ ຂ້ອຍບໍ່ຢາກຊ່ອຍເດ້ຂ້ອຍ. ແມ່ນນະ. ຕັ້ງໃຈນີ້ກວ່າເຮີ້ຍ. ໂອ້ ເຈັບກໍອົດເອົາແລ້ວເຮີ້ຍ ບອກ. ຍິ້ມແຍ້ມນະກວ່າເຮີ້ຍເນາະ. ແນວຈາກແນວກິນແນວເມຍຊິເຕາະດົກດົກໄປຊ່ວຍ ຮອດເຮືອນຮອດຊານເພິ່ນ. ເນາະ ເອົາຫັ້ນແຫຼະ. ຕາມນັ້ນແຫຼະພີ່ນ້ອງເອີຍ. ເອົາ ອ້າຍເອົາອັນນີ້ໄມກ່ອນ ໜີບໃສ່ນີ້ ກົດປຸ່ມມັນຫາ ໃສ່ຄໍເສື້ອເຈົ້າຫັ້ນລະ. ບໍ່ມີພັດລົມເນາະ. ໂດຍ ມີເງິນນັ້ນແຫຼະ. ເອົານັ່ງລົງ ທຸກ ຄູ່ ທຸກຄູ່ ເນາະ. ອັນຜ້າຫົ່ມຜ້າແພເນາະ ເບິ່ງ. ໂດຍ ເອົາ ນາງຄິດວ່າໃນຕາລກະຈາ. ເອົາ ດຽວຈັກໜ້ອຍຈັ່ງກິນເນາະ ດຽວຈັກໜ້ອຍຈັ່ງກິນ. ອັນນີ້ນາງຄິດວ່າ ດຽວຖາມອາການກ່ອນ. ໂດຍ ກໍຊິໄຄກວ່າຢູ່ດອກເນາະ ບັດນີ້ເນາະ. ໂດຍ ໄດ້ໃສ່ຢູ່ໃສ່ຢາແລ້ວ ມີກຳລັງໃຈແດ່ ແມ່ນ ກໍຊິມີເຫື່ອມີແຮງຢູ່ດອກເນາະ. ໂດຍ ໂດຍ. ກະເບິດໄປ 2,204,000 ກີບ. ໂດຍ. ຄ່າໃຊ້ຈ່າຍທາງແພດໝໍ ບໍ່ກ່ຽວກັບໃນການເດີນທາງ ການຊື້ຢູ່ຊື້ກິນເນາະ ອັນນີ້ບໍ່ບວກນຳ. ທາງເຈົ້າກໍ 3 ລ້ານແລ້ວພີ່ນ້ອງ. ເຈົ້າດາວ ດາວ ດາວ ແລະ ດາວ ຄືດາວ ດາວ ໂອໂຄໂຊມາ ໂອໂຄໂຊມາໄປ ດອກໄຟນີ້ ຄັນວ່າຕໍ່ໃສ່ເພີ່ມອີກກໍໄດ້ຄືກັນບໍ່ອ້າຍ? ຍັງມີ ຍັງມີ ໄດ້ ໄດ້ ໄດ້ຢູ່ບໍ່? ໂດຍ. ອັນຫຼອກຕາລາງບໍ່ ອີກຫຼອກໜຶ່ງນະ? ອັນເອົາໄວ້ຕາລາງມັນມືດ ຢ້ານມືດເດ້. ກາງຄ່ຳກາງຄືນມັນມືດ ແລ້ວກໍໄດ້ມັນແຈ້ງ. ໂອ້ ຮ້ອນແນ່ນີ້ເນາະ. ໂດຍ. ແຕ່ບຸນແຕ່ບໍ່ໄດ້ເສຍເງິນຄ່າຂາຍໃນໄຟຟ້າຕົວນີ້ນະ. ມີແຕ່ໃຊ້ຟຣີເນາະ. ໄດ້ໃຊ້ຟຣີ ແຕ່ວ່າໃຫ້ຕັງຟຣີຄືກັນ ບໍ່ໄດ້ເສຍເງິນ. ໂດຍ. ນະ ດິນດອນຕົວນີ້ນະ. ບຸນຕົວນັ້ນ ເຂົາໃຫ້ເອົາງົວມາກິນ ແຕ່ບໍ່ຢາກ ບໍ່ເອົາກິນ. ອາດຈະໄດ້ໄຟ ທຸກຍາກນີ້ແຫຼະ. ແລ້ວເພິ່ນໃຫ້ຕໍ່ໃຊ້ຟຣີກໍ ໂດຍ ໃຊ້ກໍລະມັດລະວັງຫັ້ນແຫຼະເນາະ. ໂດຍ ໂດຍ. ປັກມັນເກົ່າມັນຫຍັງກໍປ່ຽນອອກ ເອົາ ໂດຍ ຕົວໃໝ່ໃສ່. ໂດຍ ນັ້ນນະ ດາວນະ ອັນນ່າ ດຽວກິນເຂົ້າເດີ. ໂດຍ ໂດຍ. ກິນເຂົ້າແລ້ວກິນຢາ ມັນຈະເອົາໄວ້ຈະເຮົາໄດ້ ກິນຢາ. ອັນນີ້ກະໂສມກິນໄດ້ນຳນີ້. ອັນນີ້ກິນໄດ້ຕະຫຼອດແລ້ວ ຕົວນີ້ນະ ບໍ່ເປັນຫຍັງດອກ. ງວຍ ເອົາເນາະ ເອົາເນາະ ຕະກູ ເອົາ ເອົາເນາະ ເອົາເນາະ. ເຊື່ອງດອກລູກ ອັນໃດ ອ່ະ ບາແມ່ ອັນ ຮ້ອນເນາະ. ໂດຍ. ບໍ່ ຄັນມີພັດລົມຕົວໜຶ່ງກໍຊິໄຄຢູ່ເນາະ. ໂດຍ ແມ່ນແຫຼະ. ແຕ່ບໍ່ມີເງິນຄຳນີ້ ໜຶ້ງເຂົ້າກັນນັ້ນແຫຼະ ໄປຊື້ກັບລາວກິນນີ້ແຫຼະ. ໂດຍ ເຮົາກໍລືມຖາມເຈົ້າ ເຈົ້າຊື່ຫຍັງກ່ອນ? ຊື່ບ່າວເກິ່ງ. ຊື່ເກິ່ງບໍ່? ໂດຍ. ອໍ ໂດຍ ໂດຍ. ເອົ້າ ໄປທາງໃດລະບາດນີ້? ອ້າວ ຫາບ່ອນນອນ. ຢາກນອນ. ອໍ ຢາກນອນບໍ່? ໂດຍ ຢາກນອນ. ເອົາ ເອົາ. ຫັ້ນແຫຼະ ກິນເຂົ້າແລ້ວເອົາຢາມາກິນ. ເຈົ້າກໍຮູ້ຢູ່ແລ້ວວ່າ ອັນເພິ່ນບອກກິນນີ້ນະ. ຮູ້ແລ້ວ ຮູ້ແລ້ວ. ອັນນີ້ຢາຕົວນີ້ກິນເລີຍ ຈັ່ງນັ້ນ ນີ້ຢາສອງອັນ ສອງຫຼອດນີ້ ເພິ່ນໃຫ້ເມື່ອກີ້ຕອນແລງໆນີ້ນະ. ແມ່ນໆໆ ເອົາກິນເລີຍໂລດນັ້ນນະ. ຕອນນີ້ແລ້ວເພິ່ນກິນເຂົ້າ ຈັ່ງໃຫ້ເພິ່ນກິນເລີຍ. ໂດຍ ໂດຍ ຢາກນອນແລ້ວ ຢາກກິນແລ້ວ. ໂດຍ ໂດຍ ເອົາ ຫຍັບມາໄປແລ້ວເອີຍ ຫຍັບມາໃກ້ໆກັນໄປແລ້ວເຈົ້າ. ເອົາໄປໄໜ ນາຍົນຕະມັດເປັນ. ເອົາ ເຮົາກໍຖືວ່າເຕັມທີ່ແລ້ວມື້ນີ້ກໍເນາະ. ໂດຍ ແລ່ນຫຼົບໄປຫຼົບມາ. ໂອ້ ອັນນີ້ກໍ ເຮັດໃດ ໂອ້ຍ ຢາກໃຫ້ຫາຢູ່ຫາເຊົາແຫຼະ. ໂອ້ຍ ອັນນີ້ກໍມີກຳລັງໃຈໜ້ອຍໜຶ່ງວ່າມີຢາມີຢອກ. ແຕ່ກີ້ໄປຢູ່ມີແຕ່ນັ່ງເປົ່າຊື່ໆ ໂອ້ ນັ່ງໄຫ້ຜູ້ດຽວແຫຼະ ຄິດບໍ່ອອກ ຄິດບໍ່ອອກແຫຼະ ຈັກຊິເອົາຫຍັງມາຊື້ ເຮັດຫຍັງບໍ່ມີ ພຽງແຕ່ຮັບຈ້າງໄດ້ຊື້ກະໂລກິນນີ້ແຫຼະ. ຫັ້ນແຫຼະ ກະມີແຕ່ວ່າເວົ້າເລື່ອງໂຕດຽວບາດນີ້ເນາະ. ໂດຍ. ເລື່ອງສຸຂະພາບຮ່າງກາຍນີ້ ອັນເຮົາກິນຢາໂຕນີ້ບຳລຸງເຂົ້າໄປນັ້ນຊິດີຢູ່ດອກ. ບາດນີ້ກິນເຂົ້າກິນນ້ຳແຊບ ແລ້ວກໍໜ້າຕານັ້ນຊິເບັ່ງຂຶ້ນມາຢູ່ດອກ. ໂດຍ ໂດຍ. ເພາະວ່າທີ່ຜ່ານມານັ້ນຄືເຮົາບໍ່ໄດ້ກິນຫຍັງເຕັມທີ່ ແລະ ຂາດແຄວຊຽມ ແລະ ຂາດເລືອດ. ຖືກຕ້ອງ. ມັນເມື່ອຍ ທາງແພດເຂົາເວົ້າ ນ້ຳມືມັນເມື່ອຍເດ້ ບໍ່ໄດ້ກິນເດ້. ບໍ່ໄດ້ກິນ ຢາບໍ່ມີຫຍັງເຂົ້າໂຕມາ. ກໍເລີຍແຮງມັນໂຊກເຊົາເຫງົາຫງອຍ ເລີ່ມເສົ້າ ເລີ່ມຫ່ຽວໂຫຍ ແມ່ນແຫຼະ ເລີ່ມເມື່ອຍ ນັ້ນແຫຼະ ມີແຕ່ເຈັບປວດຫັ້ນແຫຼະເນາະ. ໂດຍ. ຊິເວົ້າກັນ ມັນກໍ ບັດນີ້ກໍມີແຕ່ຟື້ນຟູນະ ຄ່ອຍກິນແນວດີໆ ກໍຮ່າງກາຍເບັ່ງຕຸ້ຍ ແລ້ວກະ ຖ້າວ່າມີເງິນມີງົບກໍມີແຕ່ວ່າຕົວຜ້າຕົວນີ້ແຫຼະເນາະ. ໂດຍ ນັ້ນແຫຼະ ອັນນີ້ກໍແຮງ ມີແຮງ ດີໃຈ ມີກຳລັງໃຈແດ່ ຍາມນີ້ນ້ອງນຸ່ງຊອຍນີ້ ໂອ້ຍ ເຮົາກໍດີໃຈແດ່ ຂອງເປັນຄົນນີ້ ໃຄແນ່ເນາະອ້າຍເນາະ. ໂດຍ ໂດຍ ແຕ່ຜ່ານມາ ໂອ້ຍ ຄິດບໍ່ອອກເລີຍ ຈັກແນວໃດ. ບາງຄົນວ່າ ໂອ້ ບໍ່ຢາກປົວລູກ ບໍ່ປົວ ໃຜບໍ່ຢາກປົວລູກ ຊີວິດລູກນີ້ໝົດເທົ່ານັ້ນແຫຼະ. ແຕ່ບໍ່ມີກໍຈະເປັນອົດເອົາເທົ່ານັ້ນ. ມັນເວົ້າເລື່ອງຄວາມຈົນ ມັນຖືກບັງຄັບນະ ມັນຍາກເນາະ ມັນຫຼາຍສິ່ງຫຼາຍຢ່າງ ເຮົາເຂົ້າໃຈຢູ່. ບາງຄົນນັ້ນມີ ເວົ້າແນວໃດກໍໄດ້ຢູ່ ງ່າຍຢູ່ ເວົ້າ ໄປທາງໃດກໍເງິນເຕັມຖົງ ຄືສະໄໝນີ້ ຄືບ່າວເວົ້າຫັ້ນແຫຼະ ມັນກໍບໍ່ມີເງິນບໍ່ມີຄຳຈັກສິບ ຈະເວົ້າໄດ້ ເວົ້າສະໄໝນີ້ ສະໄໝນີ້ເງິນນະ ຕອນນີ້ແຫຼະ. ແລ້ວລາວກໍຊິດີໃຈຂຶ້ນຫຼາຍເຕີບຢູ່ດອກເນາະ ໂດຍ ສະພາບຈິດໃຈ ໂອ້ ດີໃຈແຫຼະ ເພາະວ່າໄປຫາໝໍມາແລ້ວກະ ຖ້າເປັນໄປໄດ້ນະ ວ່າຢາກໃຫ້ນອນກ່ອນ ວ່ານອນຢູ່ໂຮງໝໍແລ້ວມັນເຢັນມັນຫຍັງນະ ເພື່ອປັບພູມ ແລ້ວມື້ອື່ນຈັ່ງມາ ຄັນວ່າເປັນໄປໄດ້ ແຕ່ວ່າຄືວ່າລາວບໍ່ຢູ່ກະຈຳເປັນແລ້ວເນາະ. ໂດຍ ເພິ່ນວ່ານອນກໍໄດ້ ບໍ່ວ່ານອນກໍໄດ້ ບໍ່ເປັນຫຍັງ ເລື່ອງຢາມັນຫຍັງກໍຊັກໃຫ້ປະຊຸມໝົດແລ້ວນະ ເລີຍຖາມແລ້ວທ່ານໝໍ ກໍເລີຍວ່າ ເອົ້າ ຖາມບ່າວສຽງມາກ່ອນວ່າ ເພິ່ນໄດ້ ເອົາລະ ມີແຕ່ວ່າຕາມນັ້ນແຫຼະເນາະ. ໂດຍ ຮັກສາດູແລກິນຢາໂຕນີ້ເບິດແລ້ວກໍດີດອກ ບາດນີ້ກິນເຂົ້າກິນນ້ຳຕຸ້ຍພີ. ເອົາ ຫັ້ນແຫຼະ ທາງພໍ່ກັບແມ່ກໍຊົງຊິມີກຳລັງໃຈຂຶ້ນຫຼາຍຢູ່ດອກບັດນີ້ເນາະ ເອື້ອຍເນາະ. ໂດຍ ມີແຮງ ຄ້າຍໆນະ ກໍຊິ ໂອ້ ດີຫຼາຍແຫຼະເນາະ ຄັນຊິເວົ້າເຮົານະ ເພາະວ່າແຕ່ລະມື້ນີ້ມັນຄິດແຕ່ນຳລູກນຳຫຍັງ ມັນບໍ່ມີທາງອອກເນາະ ອ້າຍເນາະ ບໍ່ມີທາງອອກ ຢາກໄປຮັບຈ້າງໄກກໍບໍ່ກ້າໄປ ຈັກມັນຊິເປັນໜັກ ຫຼືມັນຊິເປັນເບົາຫັ້ນນະ. ຫັ້ນແຫຼະ ຫຍັງວ່າ ຊິໄປຮັບຈ້າງເປັນເດືອນ ຈົນວ່າ ໂອ້ຍ ລູກມັນຊິເປັນແນວໃດອີກ. ໂດຍ ກໍເລີຍຮັບຈ້າງໝູ່ແຕ່ລະມື້ ເອົາກິນວັນໆເທົ່ານັ້ນແຫຼະ ໄປຮັບຈ້າງ ບໍ່ອອກໄປກໍໄປ ບໍ່ໄປກໍຕິຢູ່ເຮືອນເທົ່ານັ້ນ. ໂອ້ຍ ບໍ່ໄປນີ້ລູກເຕົ້າເນາະ ຈັກຊິຢູ່ກິນແນວໃດແຫຼະ. ຈະເປັນໄປ ເຈົ້ານະ ອາ ນອນ ແລ້ວດີແລ້ວເນາະ ໃຫ້ລາວນອນຢູ່ຫັ້ນແຫຼະ ຄັນນັ້ນກໍນອນພັກຜ່ອນໂລດ ນອນພັກຜ່ອນກ່ອນ ແລ້ວຈັກໜ້ອຍຈັ່ງພາກັນກິນເຂົ້າ ແລ້ວເອົາຢາໃຫ້ລາວກິນກ່ອນນອນ. ໂດຍ ໂດຍ ມື້ອື່ນກໍກິນຕໍ່ອີກເນາະ. ໂດຍ ໂດຍ ເຈົ້າ ໜຶ່ງເຈົ້ານະ ມັນດື້ ເອົາໄປລະເດີນນະ. ເນາະ ອັນທາງຢູ່ລຸ່ມນະ ເພິ່ນ ດຽວເພິ່ນຂຶ້ນມາຢ້ຽມຢາມເນາະ. ໂດຍ ອໍ ໂດຍ ໂດຍ ຂຶ້ນມາກໍໄດ້ເດີ ຂຶ້ນມາຢ້ຽມໂລດ ແຕ່ວ່າເດັກນ້ອຍນະໃສ່ເສື້ອໃຫ້ແດ່. ຂຶ້ນມາໄດ້ໂລດ ຂຶ້ນມາໂລດ. ເອົາ ບໍ່ໃສ່ນະ ບໍ່ໄດ້ເດ້ນີ້ ເຂົ້າກ້ອງບໍ່ໄດ້ເດ້ ໃສ່ເສື້ອ ບໍ່ໃສ່ເສື້ອ. ໂອເຄ ມັນແກະອອກ ບໍ່ໄດ້ເດ້ເນາະ. ໂອ້ ບໍ່ໄດ້ເດ້ ຊຸມື້ນີ້ ແຮງສຸຂະພາບບໍ່ແຂງແຮງໄງ ອ່ອນເພຍ ແດດນີ້ ອັນຕະລາຍເດ້. ອັນເນາະ ກົບ ອັນເນາະ ກົບມັນກໍອ່ອນ ແລ້ວກໍຕາຢູ່ໆ ແທນນະ ຕົວນະ ເປັນເດີ. ອັນນີ້ໄຄແນ່ ເຮົາຮູ້ວ່າລາວເປັນຫຍັງໃນບາດນີ້ເນາະ ເຮົາກໍສະບາຍໃຈໄປຢ່າງໜຶ່ງເນາະ. ອັນນີ້ພາຍໃນ 3 ເດືອນທີ່ຜ່ານມານີ້ ອ້າວ ມືຕຶບເລີຍ ມືຈັກລູກວ່າເປັນຫຍັງ ຍັງບໍ່ຮູ້ ຈັກຈະເປັນ ບໍ່ຮູ້ສຶກເລີຍ ຍັງ ໂອ້ ວ່າຊິໄປ ຈັກຊິໄປເອົາໝໍ ອັນນ່າ ໃຊ້ໃບເອກະສານຢູ່ໃສເອີຍ? ເອົາໄວ້ແລ້ວ ໄປເອົາມາເບິ່ງຢູ່ຫະ ມາເບິ່ງອີກຢູ່ ມາເບິ່ງຕໍ່ເພິ່ນເອັກຊະເຣທີ່ວ່າກະດູກລາວແຕກນະ ເຮົາຍັງເບິ່ງບໍ່ໄດ້ຄັກພໍປານໃດ. ແມ່ນລະ ຈະດຶງມາໂລດນະ ຈະດຶງມາໂລດ ເບິ່ງນຳກັນນັ້ນແຫຼະ. ເຈົ້າໄວ້ນະຈານ ຢູ່ຈານຈູໄວ້ ອັນຕົວນີ້ບໍ່? ໂດຍ ໂດຍ ຕົວນີ້ເນາະ ນັ້ນແຫຼະ ເອົາລະ ໃຫ້ພີ່ນ້ອງເບິ່ງນຳກັນອີກກ່ອນ. ເອົ້າ ມີໃບດຽວນີ້ແຫຼະເນາະ ໃບດຽວແຫຼະ. ຕົວນີ້ຄືຕົວຂອງຈິງເດ້ ຕົວມັນແຕກເລີຍ ເອົາໃຫ້ນີ້ເດ້. ໂດຍ ໂດຍ ນີ້ ເອົາເບິ່ງເດີ ເບິ່ງກ່ອນ ນີ້ພີ່ນ້ອງເອີຍ ອັນນີ້ໝ່ອງຄໍນີ້ ນີ້ແຫຼະ ອັນນີ້ມັນເບັງນີ້ ມັນແຕກລາວໆ ແຕກ ເຫັນບໍ່ ມັນນີ້ເປັນເມັດເປັນເມັດອອກແລ້ວນະ. ເພາະຈັ່ງວ່າເບັງໄຂ່ແຮງເນາະ. ນີ້ບໍ່ຫຼຸດເລີຍນີ້ ນີ້ ບໍ່ນີ້ ບໍ່ແມ່ນ ອັນນີ້ ຕົວນີ້ຂ້າງຂວາເນາະ. ຂ້າງຂວາ ອັນນີ້ເພຕົວນີ້ນະ ຂ້າງຊ້າຍນີ້ ຕົວນີ້ເນາະ ແລ້ວ ຕົວນີ້ວ່າແຕກລາວນີ້. ໃຫ້ມັນໄຂ່ແບບນີ້ເລີຍ ເພິ່ນນະ. ເອົາໂຊກອີກເລນີ້ ອີກໂກນ ແບບມັນຍ່ອຍລົງ. ມີແຕ່ວ່າໄປຜ່າເອົາໂຕນີ້ອອກ ແລ້ວກໍຄ່ອຍລ່າມ ແລ້ວກໍ ແມ່ນແຫຼະ ຮັກສາ ແລ້ວກໍຫາຍແລ້ວເນາະ. ຢູ່ຫວຽດເບິ່ງເຂົາໃສ່ແປງ ເຂົາອົບນະ ຢູ່ແບບວ່າທ່ານໝໍຫວຽດ ແຕ່ວ່າມັນແບບວ່າມັນຊ່ອຍ ຢ່າງໜຶ່ງມັນຊ່ອຍເຫຼືອແດ່. ໂດຍ ໂດຍ. ຢູ່ພາກລາວເຮົານີ້ມັນແບບວ່າ ສະໄໝມັນເງິນເດ້ເຂົາ ເຂົາຄືວ່າແຫຼະ ແລ້ວກໍໄປຫວຽດແດ່ ໄວເຂົາເຮັດ. ມັນບໍ່ຊ້າ ຄັນຢູ່ຫັ້ນ ໂອ້ ຊ້າເດ້ ຢູ່ສະຫວັນ. ຈັ່ງວ່າເນາະ. ຫັ້ນແຫຼະພີ່ນ້ອງ ແຕ່ວ່າເຮົາເວົ້າບໍ່ໄດ້ ຕອນນີ້ເຮົາເວົ້າເລື່ອງງົບເນາະ. ໂດຍ ອັນນີ້ກໍແລ້ວ ບໍ່ຕິດອກ ແລ້ວແຕ່ ໂດຍ ນ້ອງນຸ່ງເປັນ ກໍເວົ້າໄດ້ ສາທຸ ບໍ່ໄດ້ກໍບໍ່ເປັນຫຍັງດອກ. ໂດຍ ເອົາ ມີແຕ່ວ່າດຽວເຮົາກໍຊິພູດຄຸຍນຳອີກຈັກເລັກຈັກນ້ອຍກ່ອນ. ເອົາ ໂດຍ ງຽບກ່ອນລູກເດີ ງຽບກ່ອນລູກລະ ງຽບກ່ອນເດີ. ຈະເວົ້ານຳ ອັນວ່າ ເນາະ ເລື່ອງການປິ່ນປົວຜ່າຕັດນີ້ກະ ຖ້າໄດ້ເລັວເທົ່າໃດຍັງດີເນາະ. ໂດຍ. ແຕ່ວ່າກະຄືເວົ້າຫັ້ນແຫຼະ ປະມານ 15 ລ້ານເຖິງ 20. ແມ່ນແລ້ວ ແມ່ນແຫຼະ. ເພາະວ່າມັນການຜ່າຕັດນີ້ ເພື່ອກັນເສັ້ນທາງເດີນ. ແມ່ນ ການໄປມາ ແລະ ຜ່າຕັດ ແລະ ຕັ້ງເທື່ອນອນຢູ່ພຸ້ນອີກເນາະ ແມ່ນ ເພື່ອພັກຟື້ນສອງສາມມື້. ແມ່ນແຫຼະ ປະມານນັ້ນແຫຼະ ເຂົາເວົ້າ ປະມານສາມມື້ແຫຼະ. ເຕັມທີ່ກໍສອງສາມມື້ຢູ່ແລ້ວ. ກໍເຮົາໃຫ້ກັບ ຈັ່ງວ່າ. ແຕ່ວ່າຕ້ອງຕຽມຕິ ສຳມະໂນຄົວເນາະ. ສຳມະໂນຄົວນີ້ ແຕ່ວ່າຖ້າບໍ່ມີນີ້ກໍໄດ້ຄືກັນແມ່ນບໍ່? ຖ້າບໍ່ມີກໍເຮັດ ມີແຕ່ເຂົາເຮັດບັນທຶກໃບ ໃບນຳສົ່ງເນາະ ນຳສົ່ງພໍ່ບ້ານເທົ່ານັ້ນລະ. ແຕ່ບ້ານຢູ່ທີ່ບ້ານ ຂໍໃບຢືນຢັນທີ່ຢູ່ໃນບ້ານ ແລ້ວໄປໃຫ້ທາງແພດເນາະ. ໂດຍ. ໃຫ້ເພິ່ນຢືນຢັນອີກເທື່ອໜຶ່ງ. ໂດຍ. ເພາະວ່າເຮົາບໍ່ມີໃບສຳມະໂນຄົວຂຶ້ນຕົວເລກ ແລ້ວເອົາໃບຢືນຢັນໃຫ້ນາຍບ້ານປະທັບຕາໃຫ້ໄປຢືນຢັນ. ໂດຍ ນັ້ນ ນັ້ນໄດ້. ກໍຊິ ຢ້ານປະມານນັ້ນແຫຼະ. ນັ້ນນະ ຄັນບໍ່ໄດ້ຄືບໍ່ ຄືເອີ້ນວ່າບໍ່ແມ່ນແບບວ່າຄົນເຮົາບໍ່ແມ່ນເຂົາກົງໂຕນວ່າຊະ. ແມ່ນ ມັນ ເພິ່ນຊິຮ້ອງວ່າຄົນເຖື່ອນ ເຖື່ອນ ວ່າແບບລົດ ຄົນບໍ່ມີ ຄືວ່າລົດນັ້ນແຫຼະ. ຄັນວ່າຄືໄປເຮັດວຽກເຮັດງານຕ່າງປະເທດ ກໍແມ່ນຄົນຕ່າງດ້າວ. ແມ່ນແຫຼະ ຄັນບໍ່ມີຄືວ່າເຂົາຊິໄລ່ເມືອເທົ່ານັ້ນແຫຼະ. ເອົາລະ ມີແຕ່ວ່າຖ້າເຖິງຂັ້ນນັ້ນກໍເຮົາຈັ່ງເຮັດໄປຕາມຂັ້ນຕອນເນາະ. ໂດຍ ໂດຍ. ໃຫ້ເພິ່ນມາແຈ້ງມາແຫຼະພີ່ນ້ອງ. ອັນເນາະ ອາຍໃນດູລຸ ເນາະ ອັນເວົ້າເລື່ອງທາງຄອບຄົວກ່ອນ ບາດນີ້ ອັນທາງອ້າຍນີ້ຄົບຢູ່ເອົາກັນໄດ້ຈັກປີຈັກເດືອນແລ້ວນີ້ ໄດ້ຈັກປີແລ້ວ? ໂອ້ 8 ປີແລ້ວລະ. 8 ປີນີ້ບໍ່? ໂດຍ. ກໍຫາກິນໃນນີ້ແຫຼະ ໄຮ່ກໍບໍ່ມີ ມັນຫຍັງກໍບໍ່ມີນີ້ແຫຼະ ຮັບຈ້າງຫາບາຍໄປ. ສາມລູກສາມຄົນນີ້ ອັນຄົນດຽວເບິດເລີຍບໍ່? ໂດຍ. ກໍມີແຕ່ຜູ້ຊາຍເນາະ. ໂດຍ. ອັນນ່າ ອັນທາງເອື້ອຍນັ້ນຢູ່ວິລະ. ໂດຍ. ໄດ້ໄປພົບເຈີກັນນີ້ຢູ່ໃສ? ໄປເຮັດວຽກຢູ່ ໄປເປັນແອລົດ ຢູ່ວິລະຫັ້ນແຫຼະ. ອໍ ເຈົ້ານະໄປເຮັດວຽກຢູ່ພຸ້ນ. ໂດຍ. ພົບເຈີກັນກໍໄດ້ຮັກແພງກັນ ກໍໄດ້ ຮັກແພງກັນ ກໍເລີຍເອົາກັນ ເອົາກັນເນາະ ຮັກແພງກັນຊຸມື້ນີ້ແຫຼະ. ຄ່າດອງ ຍັງບໍ່ແຕ່ງ ຍັງບໍ່ເວົ້າເລີຍນະ. ບໍ່ເອື້ອຍ ປ້າ ຍັງບໍ່ເວົ້າເລີຍ ບໍ່ມີຄ່າດອງໃຫ້ເລີຍ. ບໍ່ມີເລີຍ ມີແຕ່ຄ່າໃນບ້ານ 300,000 ກີບເທົ່ານັ້ນ. ຄ່າໃນບ້ານ 300,000 ກີບແມ່ນພໍເລີຍ ພໍເລີຍ ໄດ້ບໍ່ມີ. ເອົ້າ ໂອ້ຍເນາະ. ເຂົາເວົ້າເລື່ອງຮີດຄອງເຂົາ ຄວາຍ ຄວາຍຍັງເຂົາຢາກກິນກໍຍັງບໍ່ມີ ຈະເອົາຫຍັງຄວາຍ ເອົາວ່າ. ຄັນເວົ້າເລື່ອງຄ່າດອງຮີດຄອງນີ້ ເອົາຄວາຍເລີຍບໍ່? ຄວາຍໄດ້ຮີດເຂົາ. ໂອ້ ນັ້ນນະ ເຮັດລາວ ເຮັດລາວລົ້ມ ລາວລົ້ມເຮັດເຂົາ. ຢູ່ກັບລາວ ຢູ່ອັນໃກ້ໆ ບ້ານວຽງວິລະເດ້. ໂດຍ ໂດຍ ເມືອງຫັ້ນແຫຼະ ອານອນໃນ. ໂອ້ ເນາະ. ຕຶກໆ ອັນນີ້ແຫຼະເຂົາຫົວວ່າ ໂອ້ ເຈົ້າໄດ້ງ່າຍ ຈັກໄດ້ງ່າຍ ເຮົາກໍເອົາແຕ່ບຸນວາສະໜາແຫຼະ. ເອົາເວົ້າຄວາມຮັກຄວາມແພງກັນນັ້ນແຫຼະເນາະ ເອີຍເນາະ. ແພງແຫຼະ ເອົາວ່າ ໃຜບໍ່ຢາກວ່າ ໂອ້ ຊື່ສຽງໂດ່ງດັງວ່າ ໂອ້ ຊ່ຳນັ້ນຊ່ຳນີ້ ຊ່ຳແຕ່ງ ຢາກໄດ້ຄືກັນ ແຕ່ວ່າບໍ່ມີຈະເປັນແຫຼະ. ໂດຍ ເອົາ ກະເປັນຜົວດຽວເມຍດຽວເບິດຊັ້ນບໍ່? ໂດຍ. ທາງອ້າຍກໍຍັງບໍ່ທັນໄດ້ມີຮ້າງມີຫຍັງເນາະ. ໂດຍ. ທາງເອື້ອຍນີ້ກໍຄືກັນບໍ່? ໂດຍ. ແບບຜູ້ດຽວຕ່າງຜູ້ດຽວນະ ພົບເຈີກັນເລີຍເນາະ. ໂດຍ. ອາຍຸກໍຊິລາວໆລຸ້ນດຽວກັນບໍ່? ແມ່ນແຫຼະ ຊິລຸ້ນດຽວກັນ ໃກ້ໆກັນນະ. ໃກ້ຄຽງກັນ ແຕ່ຜູ້ຍິງນີ້ມັນແຕ່ໄດ້ລູກຫຼາຍ ກໍຄືເຖົ້າໄວຫັ້ນນະ. ແມ່ນໆໆ ແຕ່ວ່າຄົນລາວເທິງນີ້ມັນເຮັດວຽກແບບວ່າ ວຽກໜັກເນາະ ແບກພື້ນແບກພໍນີ້ບໍ່ ແມ່ນຫຍັງຫັ້ນນະ. ມາຫາກິນມື້ແຫຼະ. ໂດຍ ໂດຍ. ເນາະ. ເອົາ ຫັ້ນແຫຼະ ຈັ່ງໃດກໍຮັກແພງກັນເນາະ. ໂດຍ. ລູກເຕົ້າກັນນີ້ແຫຼະ ເພື່ອຊິໃຫຍ່ເນາະ ມັນເພື່ອຊິ ໂອ້ ຊິເປັນງ່າຍ. ໂອ້ ເອົາ ອັນນັ້ນ ກໍຊິໄດ້ເວລາແລ້ວເດ້ ບາດນີ້ເຮົາກໍຊິໄດ້ ອັນນັ້ນແຫຼະ ມີແຕ່ວ່າຢາກໃຫ້ທາງອ້າຍກັບເອື້ອຍແຫຼະ ນັ່ງໃກ້ໆກັນ ແລ້ວກໍ ໂດຍ ເປັນຕົວແທນໃຫ້ທາງລູກຊາເນາະ. ໂດຍ ໂດຍ ໂດຍ. ເພາະວ່າມາມື້ນີ້ທີ່ເຮົາຕິດຕາມນຳກັນເບິດມື້ເບິດເວັນ ແລ້ວກໍເບິ່ງນຳກັນນີ້ກໍດ້ວຍຄວາມຮັກສາ ແລ້ວກໍປິ່ນປົວທາງລູກເນາະ. ໂດຍ. ເພາະສະນັ້ນກໍເລີຍ ເອົາ ເອົາ ຈັກໜ້ອຍກ່ອນລູກ ຈັກໜ້ອຍຈັ່ງກິນ ເອົາ ຈັກໜ້ອຍກ່ອນເດີ ດຽວນ້າບ່າວຄຸຍວຽກກ່ອນ. ເວົ້າ ເວົ້າສຽງຕາຈ້າງວຽກວ່າແມ່ນຫຍັງເຈົ້າ. ເຈົ້າຢູ່ ຈັກໜ້ອຍກ່ອນ ຕາເລືອດນະ. ມີແຕ່ວ່າຢາກໃຫ້ທາງອ້າຍແລະນົມມືຝາກຂອບອົກຂອບໃຈທາງຜູ້ໃຫຍ່ໃຈດີເດີ ອວຍພອນອວຍໄຊໃຫ້ເພິ່ນແດ່. ເອົານົມມືພ້ອມກັນເນາະ ທີ່ໄດ້ຊົດຊ່ອຍທາງນີ້ແຫຼະລູກຫຼານເນາະ. ໂດຍ ໂດຍ. ເອົາເນາະ. ເອົາ ຂອບໃຈຫຼາຍໆ ຮ່ຳລວຍກວ່າເກົ່າເໝືອນເດີມ. ໃຫ້ເພິ່ນຢູ່ດີມີແຮງ. ຢູ່ດີມີແຮງເດີ. ໃຫ້ສຸຂະພາບແຂງແຮງ ສຸຂະພາບແຂງແຮງ ໃຫ້ໝັ້ນໃຫ້ຍືນ ຕະຫຼອດປອດໄພ. ໂດຍ. ເອົາ ແລະ ໜຶ່ງມາກະຄຳເວົ້າຄຳຈາເຮົາເນາະ ຄຳອວຍພອນອວຍໄຊ ກະຢາກອັນນີ້ແດ່ເດີອ້າຍເດີ ໂດຍ ເນັ້ນແດ່ຈັກໜ້ອຍເນາະ. ໂດຍ. ທາງເອື້ອຍນີ້ເປັນຄົນວິລາກັບເປັນລາວເທິງຄືກັນບໍ່? ລາວເທິງຄືກັນ ລາວເທິງໄປຢູ່ກັບອ້າຍເພິ່ນກໍໄປຖືຮີດຂອງລາວລຸ່ມຫັ້ນນະ ໄປເອົາເອື້ອຍຜູ້ໄທຫັ້ນນະ ແຕ່ວ່າ ໂດຍ ບັງຫັ້ນນະ. ເອົາ ເອົາແຫຼະເນາະ ດຽວເຮົາຊິມາຫາໃໝ່ເດີ. ໂດຍ ໂດຍ. ພາກັນກິນເຂົ້າກິນນ້ຳພັກຜ່ອນບາດນີ້ເນາະ. ໂດຍ ໂດຍ. ຈັ່ງວ່າກັນບາດນີ້ພີ່ນ້ອງ ເລື່ອງລາວຈັ່ງໃດດຽວຕິດຕາມ ມີຫຍັງຈັ່ງໃດດຽວມາແຈ້ງ. ໂດຍ. ມື້ອື່ນເຈົ້າຢູ່ເຮືອນຢູ່ບໍ່? ໂດຍ ຢູ່ເຮືອນ. ບາງເທື່ອທີມງານອາດຊິເຂົ້າມາ. ໂດຍ ໂດຍ. ເອີ້ນທັງບໍ່ຈັນ ຫຼືວ່າທັງມາບຸນ. ໂດຍ ໂດຍ. ອັນນີ້ເພິ່ນຍິນເພິ່ນແຈ້ງມານະ. ໂດຍ. ຕິດຕາມເບິ່ງກ່ອນ ຢາກໃຫ້ຢູ່ເຮືອນຊານນີ້ນະ ເບິ່ງເດີອ້າຍເດີ. ໂດຍ ໂດຍ. ເອົາ ລາກ່ອນເດ້ບາດນີ້ເດີ. ເອົາ ຢູ່ດີມີແຮງ ສະບາຍດີເນາະ. ຮ່ຳລວຍກວ່າເກົ່າເໝືອນເດີມ. ເອົາໄມ້ມາໃຫ້ເຮົາແດ່ບາດນີ້ ຮ້ອນເນາະອ້າຍເນາະ. ໂດຍ. ອ່ະ ໄປເນາະ. ກັບກ່ອນ ກັບກ່ອນເນາະ. ໂດຍ ໂດຍ. ເອົາ ໃຫ້ທາງລຸ່ມພີ້ເນາະ. ຂຶ້ນມາເດີ ເອີຍເດີ. ເອົາແມ່ກະເປົາບັກຈ້ອຍນີ້ ນີ້ກະເປົາບັກຈ້ອຍນີ້ແຫຼະ ກໍຮ້ອງກະເປົາສູ້ງານ ໄປເຮັດວຽກເຮັດງານອັນນີ້ແຫຼະ. ມັນຍັງຕົກ ກະໂຕກ ກະໂຕກຕົກເລີຍ. ເກັບເອົາ ເກັບເອົາ. ພາກັນຂຶ້ນເດີ ເຮົາຊິຖອຍລົດໄດ້ ຍັງວ່າເດັກນ້ອຍເດີ. ເຂົ້າໄປໃນພຸ້ນແຫຼະ. ໄປ ຫັ້ນແຫຼະພີ່ນ້ອງເນາະ ບັດນີ້ກໍຊິໄດ້ລ່ຳລາອີກຄືເກົ່າຄືເດີມເດີເນາະ. ຄ່ຳມືດຕື່ນຕາແລ້ວ ມື້ນີ້ພີ່ນ້ອງຫາກິນເຂົ້າກິນນ້ຳກ່ອນ ບັດນີ້ກັບເມືອບ້ານເມືອຊ່ອງກ່ອນ. ມີແຕ່ວ່າກະຕິດຕາມເບິ່ງນຳກັນເນາະ ເລື່ອງລາວໂຕທີ່ວ່າເລື່ອງຜ່າຕັດຫັ້ນແຫຼະພີ່ນ້ອງ. ອັນນີ້ກະເຮົາເວົ້າເລື່ອງງົບເນາະ ເງິນຈຳນວນທີ່ເຫຼືອນີ້ກະທາງບໍ່ຊຽງຈະຖາມທາງພໍ່ເພິ່ນອີກຮອບໜຶ່ງເນາະ ວ່າຊິຊ່ວຍເຫຼືອທາງຮ້ານແບບໃດເນາະ ອາຫານການກິນ ເຂົ້ານ້ຳຊຳປາບໍ່ ຫຼືວ່າເຄື່ອງຂອງທີ່ໃຊ້ໃນຄອບໃນຄົວເນາະ. ອັນນີ້ກໍຈັ່ງມາວ່າມາຄຸຍນຳກັນເນາະ. ມີແຕ່ວ່າກະຢາກຂອບມົກຂອບໃຈ ຂອບບຸນຂອບຄຸນ ສາທຸໂມທະນາບຸນກັບທາງພໍ່ຫຼາຍໆເດີເນາະ ທີ່ໄດ້ຊົດຊ່ອຍທາງນ້ອງເຜິ້ງເນາະ. ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລານາໄມໂລກໄພໄຂ້ເຈັບເດີເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ໃຫ້ມີແຕ່ຄວາມສຸກກາຍ ແລະ ສະບາຍທາງໃຈ ທັງຜູ້ໃຫ້ ແລະ ກະທັງຜູ້ຮັບເນາະ ທັງຜູ້ເບິ່ງ ທັງຜູ້ແຍງ ແລະ ກະເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນເນາະ. ດຽວເຮົາຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ແຕ່ວ່າຄລິບນີ້ລາແລ້ວເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ເອົາ ໄປກ່ອນເດີ ເດີ ມື້ອື່ນດຽວມາຫາໃໝ່. ໂດຍ ໂດຍ ໂດຍ. ເອົາເນາະ ທາງພີ່ນ້ອງເພິ່ນກໍລໍຂຶ້ນມາຢ້ຽມມາຢາມນີ້ແຫຼະພີ່ນ້ອງເອີຍ ເຕັມຢູ່ເນາະ. ເອົາ ບາຍບາຍເດີພີ່ນ້ອງເດີ.